ພຶດສະພາ 2026 ກອງບັນຊາການປ້ອງກັນສູນກາງ ກະຊວງປ້ອງກັນຄວາມສະຫງົບ ໄດ້ຈັດກອງປະຊຸມເຜີຍແຜ່ເຊື່ອມຊຶມເອກະສານກ່ຽວກັບການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ໃຫ້ກຽດເປັນປະທານ ແລະ ເຜີຍແຜ່ໂດຍ ສະຫາຍ ພົນຈັດຕະວາ ບຸນທົງ ສີດາວົງ ຄະນະພັກກະຊວງ, ເລຂາຄະນະພັກ, ຫົວໜ້າກອງບັນຊາການປ້ອງກັນສູນກາງ, ມີບັນດາຄະນະພັກ, ຄະນະກອງບັນຊາການ ພ້ອມດ້ວຍສະມາຊິກພັກ, ນາຍ ແລະ ພົນຕຳຫຼວດ ພາຍໃນກອງບັນຊາການດັ່ງກ່າວເຂົ້າຮ່ວມເຊື່ອມຊຶມ. ໃນວາລະກອງປະຊຸມ, ສະຫາຍ ພົນຈັດຕະວາ ບຸນທົງ ສີດາວົງ ໄດ້ຍົກໃຫ້ເຫັນເຖິງຄວາມໝາຍຄວາມສຳຄັນຂອງການເຊື່ອມຊຶມມະຕິຄັ້ງທີ 12 ຂອງພັກ, ໂດຍສະເພາະແມ່ນການຜັນຂະຫຍາຍສີ່ເອກະສານສຳຄັນຄື ໂຄງການການເມືອງສະບັບທີ 3, ລາຍງານການເມືອງ, ແຜນພັດທະນາເສດຖະກິດສັງຄົມແຫ່ງຊາດຄັ້ງທີ 10 ແລະ ກົດລະບຽບຂອງພັກສະໄໝທີ 12. ທັງນີ້ກໍເພື່ອເປັນການປັບປຸງທັດສະນະຫຼັກໝັ້ນການເມືອງ, ຍົກສູງນ້ຳໃຈເສຍສະຫຼະ ແລະ ຄວາມຈົງຮັກພັກດີຕໍ່ພັກລັດຂອງນາຍ ແລະ ພົນຕຳຫຼວດ. ພ້ອມກັນນັ້ນກໍເພື່ອແກ້ໄຂບັນດາປາກົດການຫຍໍ້ທໍ້ໃນຖັນແຖວພະນັກງານ, ເພີ່ມທະວີຄວາມສາມັກຄີພາຍໃນ ແລະ ສ້າງບາດກ້າວບຸກທະລຸໃນການປະຕິບັດໜ້າທີ່ວິຊາສະເພາະປ້ອງກັນຜູ້ນຳພັກລັດ, ແຂກຕ່າງປະເທດ ແລະ ກອງປະຊຸມສຳຄັນຕ່າງໆ ໃຫ້ມີຄວາມສະຫງົບປອດໄພ 100 ສ່ວນຮ້ອຍ. ໃນຕອນທ້າຍ, ປະທານກອງປະຊຸມໄດ້ເນັ້ນໜັກໃຫ້ຄະນະພັກຄະນະບັນຊາແຕ່ລະຂັ້ນຈົ່ງສືບຕໍ່ນຳເອົາເນື້ອໃນມະຕິດັ່ງກ່າວໄປຈັດຕັ້ງຜັນຂະຫຍາຍເຂົ້າໃນວຽກງານຕົວຈິງຂອງກົມກອງຕົນເອງ ໃຫ້ເກີດດອກອອກຜົນ ແລະ ມີຜົນສຳເລັດຢ່າງເປັນຮູບປະທຳ. ພ້ອມທັງສ້າງຄວາມເປັນເອກະພາບທາງດ້ານທັດສະນະ ແລະ ການເມືອງແນວຄິດໃຫ້ນາຍຕຳຫຼວດທົ່ວກອງບັນຊາການປ້ອງກັນສູນກາງໃນຕໍ່ໜ້າ.